ບາຍດີເດີພີ່ນ້ອງໝູ່ເພື່ອນທຸກຄົນເດີ. ສະບາຍດີຕອນເຊົ້າເດີ ຕອນເຊົ້າມື້ທີສອງເນາະ. ໂອ້ ເມື່ອຍແທ້. ມື້ທີສອງນີ້ນ້າເສຍຈະພາເຮົາໄປຍິງກະຮອກເນາະ ຍິງຮອກກິນໝາກເດີ. ໄປເບິ່ງກໍໝາກນຳກັນເດີ ແລ້ວກໍໄປເບິ່ງນຳກັນເດີ. ໄປ ເຮົາກໍຕື່ນມາເນາະ. ໂອ້ຍ ໄປເລີຍເດີ. ສາມໂຕເດີ. ສຸດຍອດ. ໄວ້ ຖືກລະ ຄືບໍ່ຕົກ. ໄປເບິ່ງເນາະ. ຖືກລະ. ແຂນຈະຕົກແລ້ວ ແຂນຈະຕົກແລ້ວ. ອັນນີ້ ອັນນີ້ ເຫັນບໍ່? ນີ້ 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 ນີ້. ໂອ້ຍ ຍັງບໍ່ຕາຍດີເນາະ. ແຂນຈະຕົກແລ້ວ ແຂນລະ ແຂນລະ ແຂນຈະຕົກ. ຕົກມາແມ. ໂອ້ຍ ບໍ່ຕາຍເນາະ. ແຂນຈະຕົກແລ້ວ ແຂນຈະຕົກ. ຖືກແນວເລີວະ ຖືກແນວເລີວະ ຄືບໍ່ຕົກເນາະ. ຕົກເລີຍ. ມາແມ. ເອີຍ ມາແມ. ເອີຍ ມາແລ້ວ. ໂອ້ ໂຕຫອກແດງເນາະ ຫອກແດງເນາະ ຫອກແດງ ຫອກແດງ ຫອກແດງເດີ. ແຕ່ພີ່ນ້ອງ ນ້າເສຍຈະຍິງເດີ ບັງ. ໂອ້ຍ ຕົກ. ໄປ ໄປເກັບເອົານະ. ຕົກແລ້ວນະ ໄປເກັບເອົາ. ຕົກໄປຕົວນີ້ນະ. ມາຕົວນີ້ລະເນາະ. ໂອ້ຍ ບໍ່ເຫັນວ່າ. ອຸ້ຍ ບໍ່ເຫັນນະ. ນີ້ເດ້ ຫອກແດງ ຫອກແດງ. ໂອ້ຍເນາະ ສຸດຍອດເລີຍ ໂຕໃຫຍ່ເນາະ. ໂອ້ ສຸດຍອດ ສຸດຍອດ. ມາ ຕອນເຊົ້າມື້ນີ້ໄດ້ຈັກໂຕ? ໂອ້ ໄດ້ສອງໂຕເນາະ. ຕອນເຊົ້າມື້ນີ້ໜູເສຍໄດ້ສອງໂຕເດີ ຫອກແດງສອງໂຕເນາະ. ໂອ້ ຕອນເຊົ້າມື້ນີ້ໜູເສຍໄດ້ສອງໂຕເນາະ. ແຕ່ວ່າຕອນແລງນະ ຕອນແລງນະ ໜູເສຍຈະພາມາເຝົ້າອີກເນາະ ເພາະວ່າມັນມີຫຼາຍໂຕເນາະ ຫຼາຍໆໂຕ. ເສຍດາຍສຸດ ບາດໜຶ່ງ ບາດໜຶ່ງບໍ່ຖືກ ບາດໜຶ່ງຕົກ ຊໍບໍ່ເຫັນ. ໂອ້ ເສຍດາຍສຸດ ສອງໂຕເນາະ. ດຽວຈະພາໄປເບິ່ງນະ ໄປເບິ່ງກົດກໍໝາກຫັ້ນນະ ຮອຍກໍໝາກໂຕຫອກກິນນະ ມັນຈະເປັນແນວໃດເນາະ. ມາ ໄປເບິ່ງກັນເລີຍ. ກໍໝາກເຮົານີ້ຈະເປັນກໍນີ້ເນາະ ກໍຍືໆນີ້ ສູງເນາະ ເຫັນບໍ່? ສູງແທ້ສູງວ່າ. ນີ້ໄລຍະປະມານ 30 ວ່າ 30 ປາຍນີ້ເນາະ 30 40 ແມັດເນາະ. ສູງແທ້ສູງວ່າ. ໜູເສຍຍິງບາດໜຶ່ງບໍ່ຖືກ ສອງບາດບໍ່ແຕກ. ໄປເບິ່ງລຸ່ມເນາະ ກົບເນາະ ມີຮອຍກິນຫຼາຍບໍ່? ເວີຍ ໂອ້ ຮອຍຫຼາຍແທ້ຫຼາຍວ່າເນາະ ຮອຍກິນນະ. ນັ້ນ ອັນນີ້ຈະເປັນໝາກເລີເນາະ ໜູເສຍກໍບໍ່ຮູ້ຊື່ເນາະ. ນີ້ຈະເປັນໝາກເລີ ແຕ່ວ່າໜູເສຍກໍບໍ່ຮູ້ຊື່. ຮອຍກິນຫຼາຍໆນີ້ ເບິ່ງເລີຍ. ໂອ້ ທັງພື້ນນີ້ນະ. ອັນນີ້ຈະເປັນໂຕໄນກິນເນາະ ໂຕໄນກິນ. ສຳລັບໂຕຫອກແດງຫອກດຳນີ້ ກິນ ມັນຈະກິນຊາກກິນໄຊຢູ່ນີ້ເນາະ. ນີ້ ຮອຍນະ ແຕກ ຮອຍໄຫຼແທ້ໄຫຼວ່າເນາະ. ໂອ້ ຈຸ່ມເຂົ້າໝົດ. ກຽມເດີ ກຽມເດີ ມື້ຄືນເດີ ມື້ດຽວເດີ ຕອນແລງເນາະ ຕອນແລງໜູເສຍຈະພາມາຍິງເດີ. ໂອ້ ຕອນແລງຄືຊິຄັກເນາະ. ຕອນເຊົ້ານີ້ເຫັນປະມານເຈັດແປດໂຕເນາະ ແຕ່ວ່າໜູເສຍໄດ້ສອງໂຕ. ມັນສູງໂພດເນາະ ເຮົາຈະບໍ່ເຫັນເລີຍເນາະ ຖ້າເຮົາເບິ່ງບໍ່ເຫັນເລີຍ ແຕ່ມັນມາແຕ່ເຊົ້າເນາະ. ນີ້ ໝານະ ຈະເປັນແນວນີ້ເນາະ. ນີ້ ຈະເປັນມົນໆເນາະ ລັກສະນະຂຶ້ນມາລາຍໃຫຍ່ເນາະ. ນີ້ ຮອຍນະ ຮອຍທັງພື້ນນະ. ໂອ້ ຮອຍໄຫຼແທ້ໄຫຼວ່າເນາະ ກິນແທ້ກິນວ່າເລີຍເດີ ໝານີ້ນະ. ໂອ້ ຕອນແລງນະ ຕອນແລງນະ ຕອນແລງເດີ ພີ່ນ້ອງເດີ ກຽມເດີ ກຽມເດີ ທຸກຄົນເດີ. ໜູເສຍຈະພາມາອີກເນາະ ຕອນແລງເດີ ໜູເສຍຈະພາໄປກິນເຂົ້ານຳກັນເດີນະ. ໄປແຕ່ງໂຕໜູນີ້ເນາະ ແຕ່ງໂຕຫອກນີ້ກິນເນາະ. ແລ້ວກໍຊີ້ນໝູປ່າ ມື້ວານນີ້ໄດ້ໝູປ່າເນາະ ມື້ວານນີ້ໜູເສຍໄດ້ໝູປ່າໂຕໜຶ່ງ ລະກໍເລີຍກິນຊີ້ນໝູປ່າຢູ່ເນາະ ກຳລັງກິນຊີ້ນໝູປ່າຢູ່ເດີ ພີ່ນ້ອງເດີ. ສຳລັບຕອນເຊົ້ານີ້ແຫຼະໄດ້ສອງໂຕເນາະ ໜູເສຍໄດ້ສອງໂຕ ລະລອງຕິດຕາມເບິ່ງເດີ ວ່າຕອນແລງເນາະ ຕອນແລງໜູເສຍຈະໄດ້ຈັກໂຕເນາະ. ມາແລ້ວ ໜູເສຍມາແລ້ວ ໄດ້ບໍ່? ໂອ້ ໄດ້ສອງໂຕມື້ກີ້ນີ້ເນາະ ມື້ກີ້ນີ້ເນາະ. ມາຮອດຕຽງລະ ຮອດ ຂຶ້ນ ຕຽງ ຂຶ້ນ ຂຶ້ນ ຂຶ້ນມາເດີ ພີ່ນ້ອງທຸກຄົນເດີ ຂຶ້ນມາເດີ. ໂອ້ຍ ຮ້ອນແລ້ວ ເມື່ອຍຫຼາຍ. ໂອ້ ຕຽງນອນຂອງໜູເສຍນະ ຢູ່ໄໝ? ໂອ້ ຢູ່ປ່າຢູ່ພູເປັນນີ້ ໝາກ ເຍີະແທ້ເຍີະວ່າ ໂອ້ ສ່ຳໄຂ່ໄກ່ນີ້ແຫຼະ ໝາກນີ້ ບໍ່ຮູ້ຊື່ເທື່ອ ໃຜຮູ້ຊື່ແຫຼະບອກເດີ ໝາກນີ້ ໂອ້ ເຍີະແທ້ເຍີະວ່າ. ມາ ໜູເສຍກິນໃຫ້ເບິ່ງນະ. ຢາກເນາະ. ໂອ້ ແຊບ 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 ຄັກ. ນະ ມັນມີແກ່ນສາມແກ່ນເນາະ ແກ່ນເຍີະໆ ກິນແກ່ນນີ້ລະ ໝາກປ່ານີ້ກິນແຊບສຸດ. ແຊບ. ມາເດີ ມາເດີ ກິນນຳໜູເສຍນະ ແກ່ນເຍີະໆ. ຄັກດູໝາກນີ້ ຫຼາຍແທ້ຫຼາຍວ່າຢູ່ລຸ່ມນະ. ໄປເອົາໜ້ອຍແທ້ ມາໜ້ອຍແທ້. ເຮີ້ຍ ຊິມີຜູ້ໃດເອົາມາ ໂຕເຍີະໆນີ້ນະ. ບາດດຽວໜູເສຍຈະພາໄປກິນເດີພີ່ນ້ອງ ພາໄປກິນວ່າໄປເບິ່ງວ່າໝາກນີ້ຊື່ຫຍັງ ແລ້ວກໍພີ່ນ້ອງບອກເດີ ໃຜຮູ້ຊື່ແລ້ວບອກເນາະ. ໜູເສຍຈະພາໄປກິນວ່າແຊບ ມັນຂົມແຊບ ມັນສົ້ມແຊບ ກໍແຊບ. ຢາກເຂົ້າແລ້ວຕອນນີ້ນະ. ແຕ່ງເຂົ້າກິນກ່ອນ. ເບິ່ງມາເນາະ ຊີ້ນໝູປ່າມື້ວານເຮົາ ໝູປ່າມື້ນີ້ ເຮົາເອົາໃຫ້ເຂົາເອົາໄປບ້ານໝົດແລ້ວເນາະ ແລ້ວເຮົາຢູ່ປ່ານີ້ເຮົາຍັງໜ້ອຍດຽວເນາະ. ເອົາໃຫ້ໝູ່ເອົາໄປບ້ານໝົດແລ້ວເນາະ. ນີ້ແຫຼະ ເອົາຕອນນ້ອຍໆນີ້ມາກິນຢູ່ປ່າຢູ່ພູນີ້. ໂຕນີ້ປີ້ນເນາະ ກຽມຈະປີ້ນເນາະ ແລ້ວກໍຫອກສອງໂຕ ຊິກິນແນວເລີຍ ຊິໝົດໂຕລະ. ຕອນແລງເນາະ ຕອນແລງຈະພາໄປຍິງຫອກອີກແລ້ວ. ໂອ້ຍ ເດີພີ່ນ້ອງເດີ ດຽວນີ້ລະໜູເສຍຈະພາເຮົາໄປຕັກນ້ຳເນາະ ໄປຕັກນ້ຳ ແລ້ວກໍໄປລ້າງໜ້າລ້າງຕາ ໄປ ໄປ ນີ້ໂຕ ຕົກ ກໍຫ້ອງມາເລີຍ ເອົາໂຕນ້ອຍພ້ອມເລີຍ ຈັກໜ້ອຍຈັ່ງບໍ່ໄດ້ໄປອີກນີ້. ເອົາຟືນໄປກ່ອນເນາະ ຢ້ານເຫັນໂຕຫອກ. ໄປເຫັນໂຕໝູປ່ານີ້ ເບິ່ງເອົາເລີຍ. ໄປເນາະ ໄປຕັກນ້ຳເນາະ. ໂອ້ຍ ໄລ່ໝົດມື້ ມື້ເຊົ້ານີ້ ໂອ້ຍ ເມື່ອຍຫຼາຍ ຢາກເຂົ້າແລ້ວ ໄປຕັກນ້ຳເນາະ ຕົ້ມເຂົ້າກິນກ່ອນ. ຕອນນີ້ມາຕັກນ້ຳຢູ່ພີ້ເນາະ ນ້ຳປ່ານ້ຳພູຢູ່ນີ້ເນາະ ໜູເສຍເນາະ. ມາ າ ລ້າງໜ້າລ້າງຕາ. ໂອ້ ເຢັນ. ໂອ້ ໂຕນົກມາກິນນ້ຳຢູ່ນີ້ເດ້ ດູເອີຍ. ໂຕນົກມາກິນນ້ຳຢູ່ນີ້ເດ້ ຂົມນົກ. ມື້ວານນີ້ບໍ່ໄດ້ອາບນ້ຳເລີຍ ນອນນີ້ບໍ່ຫຼັບເລີຍ. ອາບຕອນນີ້ກໍ ດຽວກ່ອນ ແດດຮ້ອນຈຶ່ງມາອາບ ໄປແຕ່ງເຂົ້າກິນເບິດແລ້ວຈຶ່ງມາອາບ. ໂອ້ ສຸດຍອດ ຕຸກນ້ຳເຮົາ ລ້າງດີໆກ່ອນເດີ. ນ້ຳອັນນີ້ແຊບເດ້ ນ້ຳຢູ່ປ່ານີ້ ມັນຈະເຢັນຕະຫຼອດ. ນ້ຳທຳມະຊາດນີ້ແຫຼະ. ຊີວິດປ່ານີ້ມັນຍາກ ຂຶ້ນປ່າຂຶ້ນພູ ເມື່ອຍ ເມື່ອຍ. ກິນເຂົ້າກໍໄດ້ກິນແຕ່ສວຍໆ 9 ໂມງ 10 ໂມງກິນເຂົ້າເຊົ້າ ເຂົ້າແລງແລ້ວ 12 ໂມງເນາະ 2 ໂມງນີ້ໄດ້ກິນ ເມື່ອຍຫຼາຍເດ້ ຊີວິດປ່ານີ້. ຊ່ວຍເປັນກຳລັງໃຈໃຫ້ເດີພີ່ນ້ອງເດີ ກົດໄລກົດຕິດຕາມໃຫ້ໜູເສຍແດ່ເດີ. ກັບຂຶ້ນມາຮອດຕຽງແລ້ວເດີ. ຂຶ້ນຕູບແລ້ວ. ດຽວນີ້ແຫຼະ ໜູເສຍກຳລັງດັງໄຟເນາະ ດັງໄຟແລ້ວຈະປີ້ງເນາະ ປີ້ງຊີ້ນ ຊີ້ນໝູປ່າ. ມາເບິ່ງອ້າຍກຳລັງລົບຂົນ ໂຕຫອກເນາະ ໂຕຫອກ ໄດ້ໂຕໜຶ່ງ ໄດ້ລົບໄດ້ແນວນີ້ລະ. ຍັງໂຕໜຶ່ງເນາະ ຍັງໂຕນີ້ຍັງບໍ່ທັນລົບເນາະ. ລົບແລ້ວເຮົາຈະເອົາມາຕາກເນາະ ຕາກຢູ່ນີ້ມາໃຫ້ມັນແຫ້ງເນາະ ແຫ້ງຄືຊີ້ນເນາະ ຊີ້ນອັນນີ້ເນາະ. ອັນນີ້ຈະເປັນນົກເນາະ ອັນນີ້ນະ ນົກຕອກຕອກຕອກ ສາມໂຕ. ມື້ວານນີ້ເນາະ ໜູເສຍຍິງເນາະ ສາມເທື່ອໄດ້ສາມໂຕ. ໝູປ່ານີ້ນະ ຊີ້ນໝູປ່າ. ດັງໄຟ ຈະປີ້ງໂຕນີ້ເນາະ ຈະປີ້ງໂຕນີ້. ຕໍ່ຍ່າໜ້າເນາະ ຄືຊິຂາດ ຄືຊິຂາດ. ມາ ຍິງເລີຍເນາະ. ຈະເອົາໄມ້ ເອົາໄມ້ ສີລະວະ ສີນີ້ ມັນຄັກນະ ໄມ້ຢູ່ນີ້. ໂອ້ ຢູ່ປ່າຢູ່ພູນີ້ບໍ່ອຶດ ເລື່ອງໄມ້ນີ້ນະ. ຊັກຕໍ່ ຊັກຕໍ່ ຊັກຕໍ່ໄປເລີຍ ຊັກ ຊັກໄປເລີຍ ບໍ່ຢາກເຊົາໆນະ. ນີ້ລະ ເອົາໄຂ່ແລ້ວອັນນັ້ນນະ. ເອົາລູກສະຈູມາໃສ່ໄໝ? ແທ້ ອັນນັ້ນຢ້ານບໍ່ມີຊື່ນະ ແລ້ວມັນເປັນລູກສະຈູ ແລ້ວກໍຕ້ອງເອີ້ນວ່າລູກສະຈູຫັ້ນແຫຼະ. ອັນນີ້ກໍໄດ້. ຢູ່ປ່ານີ້ມັນຢ້ານຍາກເນາະ ຄືຢູ່ບ້ານນີ້ ໂອ້ຍ. ໄມ້ຕົວໜຶ່ງ ອັນນັ້ນມາເຕັງເສີໄໝ? ບໍ່ຕ້ອງດັງອີກແລ້ວນະ ເອົາຕົວນັ້ນມາເລັງນີ້ກໍໄດ້ນະ. ນີ້ກໍໄດ້ລະ ບໍ່ດຽວ ຈັກໜ້ອຍເຈົ້າໄດ້ຈັບເດ້. ໄມ້ມາໄດ້ລະ. ນີ້ລະ. ບໍ່ ຖ້າເອົາຕົວນັ້ນກໍໄດ້ນະ. ນີ້ ສຸດຍອດແລ້ວ. ບາດດຽວນະ ຖ້າບາດດຽວນະ ສຸກແລ້ວຈະກິນນຳກັນນະ. ມາລະອຽດແລ້ວ ບັນຍາກາດຕອນເຊົ້າ ນ້ຳຊິແຊບຫຼາຍເນາະ ຊີ້ນໝູປ່າປີ້ງນີ້ສຸດຍອດເລີຍ. ບາດດຽວນະ ຖ້າບາດດຽວນະ. ມາ ຕັກເຂົ້າກັນ. ກິນເຂົ້າຢູ່ປ່າແລ້ວກິນເປັນແນວນີ້ເນາະ. ເຂົ້າປ່າລະເປັນແນວນີ້ແຫຼະ. ເຂົ້າມື້ວານນີ້ລະ ແຕ່ວ່າດຽວນີ້ 9 ໂມງແລ້ວບໍ? 9 ໂມງລະ ເຂົ້າເຊົ້າແລ້ວ. ເຂົ້າມື້ວານກໍແຊບແທ້ແຊບວ່ານະ. ມາ ໝູປ່າເນີ ນີ້ເສັ້ນໝູປ່າ. ແຊບ ມາແລ້ວ ມາແລ້ວ. ສຸດຍອດເລີຍ ໝູປ່າປີ້ງເນາະ ແຊບ. ມາ ທຸກຄົນມາເລີຍ ກິນນຳກັນ. ໝາກເຜັດອັນນີ້ ກິນໄວໆແມ ກິນຫຼາຍໆແມ. ເຜັດນີ້ບໍ່ແຊບຕິ? ເຜັດນີ້ ເສຍລະ ເທື່ອນີ້ ແຊບ ໝາກເຜັດແຊບ. ດຽວນີ້ລະ ໜູເສຍຈະພາເຮົາໄປຍິງຮອກແລ້ວເນາະ. ກິນເຂົ້າໝົດແລ້ວ ກິນເຂົ້າອີ່ມ. ໂອ້ ອີ່ມຫຼາຍ ກິນເຂົ້າກັບຊີ້ນໝູປ່ານີ້ແຊບຫຼາຍ. ມາ ໄປ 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 ໄປຊອກຍິງຮອກເນາະ ໄປຍິງຮອກຕໍ່ເດີ. ອ້າຍກໍໄປກ່ອນແລ້ວເນາະ. ໄປ ນຳໄປເດີ ນຳໜູເສຍໄປເດີ ເສຍພາໄປຍິງຮອກເນາະ. ໄປຍິງຮອກ ຊອກຍິງຮອກ ຍິງນົກຫຼິ້ນເນາະ ໄປເດີ. ໄດ້ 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 ໂຕຮອກນະ ເຫັນແລ້ວ ເຫັນແລ້ວ ໂຕຮອກ. ໄດ້ເບິ່ງເດີ ໜູເສຍຍິງນະ. ໂອ້ຍ ວ້າ ບໍ່ຕາຍ. ຫັ້ນນີ້ ຫັ້ນນີ້ ຫັ້ນນີ້. ເຫັນແລ້ວ ເຫັນແລ້ວ ໜູເສຍເຫັນແລ້ວ. ມັນໄປບໍ່ໄດ້ລະ ໄປບໍ່ໄດ້ລະ ຈັບມັນນະ ໄປບໍ່ໄດ້ລະ ຖືກນັ້ນເລີຍແທ້ວະ. ໂອ້ ໄປບໍ່ໄດ້ແລ້ວ. ໃຫ້ມັນກັບມືບໍ່? ໂອ້ ຮອກແດງຕົວນີ້. ມາ ມາ ດຽວນີ້ເຈີຫຍັງແລ້ວ? ວ້າວ ແດງ ແດງ ແດງ. ໂອ້ ໝົດແລ້ວເນາະ ໜ້ອຍດຽວເນາະ ຍັງໜ້ອຍດຽວ. ເສຍພາໄປກິນນະ. ວ້າວ. ໃຫຍ່ມາກເນາະ. ວ້າວ ກິນມັນແຊບບໍ່? ແຊບ ແຊບ ແຊບ. ສຸດຍອດ. ແຊບ. ມາເດີ ມາເດີພີ່ນ້ອງເດີ ເລາະຍິງຮອກເນາະ ເລາະຍິງຮອກມາ ພໍດີມາເຈີໝາກນີ້ເນາະ. ແຊບ. ຄືວ່າ ຕົ້ນນີ້ຄືວ່າແຊບແທ້ວະ. ຫອຍນະ ຕົວຮອກກິນນະເນາະ. ໂອ້ ຫອຍຕົວຮອກກິນນະ ຫອຍຫຼາຍໆນະ ຄືຕົວຮອກຄືຊິຫຼາຍເນາະນະ. ໂອ້ ເສຍດາຍໝາໝົດແລ້ວເນາະ. ໂອ້ ມີຫຍັງກ້ອນໜຶ່ງຢູ່ພຸ້ນ ແດງໆ ເຮົາລອງໄປເບິ່ງເນາະ ລອງໄປເບິ່ງວ່າ ຕົວໃນຕົວຮອກຫັ້ນນະ ຈະກິນຢູ່ວ່າບໍ່ກິນເນາະ. ຄັນກິນແລ້ວເຮົາຈະມາເຝົ້ານະເນາະ. ແຊບເນາະ ໝາກນີ້ ຕົວຮອກກໍມັກສຸດ. ເຮົາລົງໄປເດີ ແດງເນາະ. ໂອ້ ກິນໜ້ອຍເນາະ. ອັນນີ້ກໍຈະເປັນຕົວໃນເນາະ ຕົວຮອກແກ້ມແດງເນາະ. ອັນນີ້ຈະເປັນຮອກແກ້ມແດງ ກິນເດີ ກິນໜ້ອຍດຽວນີ້ເນາະ. ລອງເບິ່ງເດີ ແຊບບໍ່? ໂຕເຍີະໆນີ້ເລີຍເນາະ. ຕົ້ນໃດຕົວຮອກກິນນີ້ແຊບກວ່າເນາະ ຕົ້ນນັ້ນຈະແຊບກວ່າເດີ. ພີ່ນ້ອງເພື່ອນທຸກຄົນເດີ ດຽວນີ້ແຫຼະ ໜູເສຍກໍຄືພາພວກເຮົາມາຍິງກະຮອກເນາະ ຍິງຮອກ ຍິງໄນກິນກໍໝາກ. ມື້ເຊົ້ານີ້ເຮົາມາເຝົ້າເທື່ອໜຶ່ງຫັ້ນເນາະ. ເບິ່ງກໍໝາກເຮົານະ ເບິ່ງ ເບິ່ງ ໃນກ້ອງກໍບໍ່ເປັນວ່າ ເບິ່ງ ເບິ່ງກໍໝາກເຮົານະ ຢູ່ພຸ້ນ ສູງແທ້ສູງວ່າເດີ ກໍໄມ້ເຍີະໆນີ້ເດີ ສູງແທ້ສູງວ່າເດີ. ລະດຽວນີ້ເນາະ ດຽວນີ້ລະໜູເສຍຈະແປງບ່ອນນັ່ງນະ ຈະແປງບ່ອນນັ່ງ ບໍ່ໄດ້ແປງກໍໄດ້ ນັ່ງຢູ່ນີ້ເລີຍເນາະ ນັ່ງຢູ່ນີ້ໄປເນາະ ເພາະວ່າມີໄມ້ຫຼາຍໆບັງແລ້ວ ໜູເສຍຈະຕັດໄມ້ອອກນະ. ຕັດຕົວເທິງກ່ອນແມ ຕັດຕົວນັ້ນ ດັດນັ້ນກ່ອນແມ. ແບບນີ້ລະ ມັນບັງ. ໂອ້ ສູງ ສູງ. ໜູເສຍຈະນັ່ງທີ່ນີ້ເນາະ ນັ່ງທີ່ນີ້ໄປ. ໂອ້ ສູງເນາະ 40-50 ແມັດນະ ສູງແທ້ສູງວ່າ. ເດີພີ່ນ້ອງເດີ ດຽວນີ້ແຫຼະ ແປງໄດ້ໃນນີ້ແລ້ວເນາະ ແປງໄດ້ໃນນີ້ແລ້ວ ໜູເສຍຈະພາເຮົາເຝົ້າເລີຍ ເຝົ້າຕອນນີ້ເລີຍເນາະ ວ່າມັນມາແລ້ວບໍ່ ວ່າຍັງເນາະ. ມາເຝົ້ານຳກັນເລີຍ. ໜູເສຍເຮັດໄດ້ຕູ້ແລ້ວເນາະ ເຮັດໄດ້ຕູ້ແນວນີ້ແລ້ວເດີນະ ຍິງໄດ້ໄປເນາະ ມັນຈະມາເນາະ ມັນເລີ່ມມາແນ່ ມາແນ່ ຂຶ້ນນີ້ເນາະ ຂຶ້ນນີ້ແຫຼະ ຂຶ້ນກໍມາເອົາເນາະ ກໍມາເອົາແຫຼະ ກໍມາເອົາເລີຍ ກໍເຍີະໆນີ້ເນາະ ກໍເຍີະໆນີ້ເນາະ ສູງໆ ຂຽວໆນີ້ເນາະ ຍິງມັນຈະຕົກມາຈາກນີ້ເນາະນະ ໄມ້ຄາປືນເນາະນະ ມັນຈະມານີ້ມາເນາະ ມານີ້ ຂຶ້ນມານີ້ເນາະ ເດີ ເຝົ້ານຳກັນເດີ ລອງເບິ່ງນຳກັນວ່າຊິໄດ້ຍິງຫຼືວ່າບໍ່ໄດ້ເນາະ. ມາແລ້ວເດີ ມາແລ້ວ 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 ມານີ້ແລ້ວ ກຽມເດີ ກຽມເດີ ໜູເສຍຈະຍິງເດີ. ຖືກແລ້ວ ຖືກແລ້ວ ແຕ່ບໍ່ຕາຍ ເອີ ມາຕໍ່. ກັບເອົາເດີ ເດີພີ່ນ້ອງ ໄປເກັບເອົາເດີ ຖືກແລ້ວ ມາ ໄປເກັບເອົາເດີ ຕົກແລ້ວເນາະ. ສຸດຍອດເລີຍເນາະ ຖືກທີ່ບໍ່? ໄດ້ສອງແລ້ວເນາະ ສອງແລ້ວ. ນີ້ ນີ້ ອັນນີ້ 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 ອັນນີ້ຈະເປັນເຫາະດຳເນາະ ເຫາະດຳ ເຫາະດຳ. ສຸດຍອດ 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 ນັ້ນ ສຸດຍອດເລີຍເນາະ. ເຫາະດຳເນາະ ໂຕນີ້ເນາະ ນັ້ນ ມາແລ້ວ ມາແລ້ວ ມາແລ້ວ. ຄ່ຳແລ້ວເດີພີ່ນ້ອງເດີ ຄືນນີ້ໜູເສຍໄດ້ສອງໂຕເນາະ. ໂຕເຫາະເນາະ ເຫາະແດງໂຕໜຶ່ງ ເຫາະໂຕໜຶ່ງເນາະ ເຫາະດ່າງດຳໂຕໜຶ່ງເນາະ ເຫາະດຳໂຕໜຶ່ງ ເຫາະແດງໂຕໜຶ່ງ ໄດ້ສອງເນາະ. ຄືນນີ້ໜູເສຍໄດ້ສອງເນາະ ມື້ນີ້ນະເນາະ ບວກກັບໂຕສອງໂຕມື້ເຊົ້າເນາະ ສອງໂຕມື້ເຊົ້າ ແລ້ວກໍໂຕມື້ວານ.